ດຽວເຮົາຖອນລົງໄປເບິດເລີຍຈັ່ງຊີ້ນະ. ນີ້ ເຊີວິ ນີ້ມ້ວນມັນ. ສະບາຍດີ ທີ່ນີ້ປາກເຊເນາະ. ເຫັນຄລິບໃນຕິກຕັອກເນາະ ທີ່ວ່າມັນດັງແຮງ ແລ້ວສົງໄສເນາະ ທີ່ວ່າເຂົາກິນກັບສະຕໍເບີຣີເນາະ. ມື້ນີ້ກໍເລີຍວ່າຢາກລອງກິນກັບເຂົາເບິ່ງ ຈາກປົກກະຕິວ່າກິນສະຕໍເບີຣີ ກໍເລີຍປ່ຽນເປັນແອັບເປິ້ນ ແລ້ວກໍມາສເມໂລເນາະ ທີ່ວ່າມາແຮງໆ ກໍເລີຍຢາກປ່ຽນເປັນແບບນີ້ເນາະ ທີ່ວ່າມີໃນແຟນຊິບເນາະ. ເຫັນຄລິບເຂົາເນາະ ເປັນຕາກິນແຮງ ກໍເລີຍວ່າຢາກລອງເບິ່ງເນາະ ວ່າມັນຊິເປັນຈັ່ງໃດ. ສຳລັບໃຜເນາະທີ່ຢາກລອງ ແລະ ຢາກຊື້ເບິ່ງ ກໍລອງເບິ່ງໃນແຟນຊິບເນາະ ທຸກສາຂາເລີຍ. ດຽວເຮົາຖອນລົງໄປເບິດເລີຍຈັ່ງຊີ້ນະ ແລ້ວກໍຊິລອງເອົາໄປເວັບເບິ່ງຈັກ 1 ນາທີເນາະ. ແລ້ວເນາະທຸກຄົນ ຕອນນີ້ກໍມາລອງເຮັດໃຫ້ເບິ່ງເນາະ. ແອັບເປິ້ນກັບສ້ອມເນາະ. ນີ້ ເຊີວິ ນີ້ມ້ວນມັນ. ສຳລັບມາສເມໂລເດີ ເຮັດໃຫ້ມັນຮ້ອນໆແດ່ເນາະ ມັນຈັ່ງເຮັດງ່າຍຂຶ້ນເນາະ. ນີ້ເນາະ ເປັນແບບນີ້ເນາະ. ດຽວມາເຮັດເລື້ອຍໆເນາະ ດຽວເຮັດ ຢ້ຳເດີທຸກຄົນ ສຳລັບໃຜເນາະ ມັກໜ້ອຍມັກຫຼາຍ ຂໍບອກໄປເລີຍເດີ ເຢີມເລີຍ. ສຳລັບໃຜມີ ບໍ່ແມ່ນສ້ອມກໍໄດ້ ໄມ້ທູກໍໄດ້ເນາະ ເພາະວ່າສ້ອມມັນເຮັດຍາກໆແດ່ເນາະ ຍາກໆນິດໜຶ່ງຈັ່ງຊີ້. ໂອ້ຍ ຮ້ອນ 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 ຮ້ອນ. ເດີ ແບບນີ້ເດີ ແບບນີ້ເນາະທຸກຄົນ. ແມ່ນຕົວຢ່າງເນາະ ເຮັດຕາມກັນໄດ້ເດີ. ດຽວເຮົາຊິເອົາມາແຊ່ໃນຕູ້ເຢັນເນາະ ຄາວໜຶ່ງເນາະ ແປັບໜຶ່ງ ດຽວເອົາມາໃຫ້ເບິ່ງ ແລ້ວກໍເອົາມາກິນໃຫ້ເບິ່ງເດີ. ຫຼັງຈາກທີ່ວ່າແຊ່ມາໜ້າຈະເຄິ່ງຊົ່ວໂມງເນາະ ຍັງບໍ່ແຂງເນາະ. ສຳລັບໃຜເນາະທີ່ວ່າຮູ້ວິທີເຮັດແນວໃດເນາະ ບອກກັນແດ່ເນາະ. ມັນບໍ່ແຂງ ແຕ່ວ່າຊິລອງກິນໃຫ້ເບິ່ງວ່າມັນເປັນແນວໃດ. ແອັບເປິ້ນຄືຮູ້ສຶກແບບບໍ່ຜ່ານເນາະ ແອັບເປິ້ນຫັ້ນ. ໃຄແນ່ທີ່ວ່າມັນມີມາສເມໂລ ທີ່ວ່າມັນເຮັດໃຫ້ຮູ້ສຶກວ່າໂອເຄຂຶ້ນ ມັນບໍ່ໄດ້ແຍ່. ແອັບເປິ້ນນີ້ຄືແບບບໍ່ໄດ້ເນາະ ວ່າບໍ່ຜ່ານເນາະ. ສຳລັບໃຜເນາະທີ່ວ່າມີວິທີເນາະ ບອກກັນແດ່ເດີ. ຄືເຮັດແລ້ວກໍຄືບໍ່ຜ່ານເນາະ ກໍຄືມາສເມໂລບໍ່ແຂງເນາະ ແຊ່ຕູ້ເຢັນ ແລ້ວກະແອັບເປິ້ນນີ້ຄືຊິແຊ່ດົນຫຼາຍ ແລ້ວກໍບໍ່ໄດ້ເລີຍນະ. ສຳລັບໃຜບາງຄົນເນາະທີ່ວ່າມີວິທີກໍລອງໃຫ້ຄຳແນະນຳເບິ່ງເນາະ. ດຽວຊິລອງເຮັດໃນຄລິບໜ້າ. ໂອເຄ ດຽວຂໍຕົວກ່ອນ.